ສະບາຍດີ EP ນີ້ກໍເປັນ EP ທີສອງແລ້ວ. EP ທີສອງນີ້ EP ນີ້ຂ້ອຍຊິພາທຸກຄົນມາສ້າງຖານຂໍ້ມູນ ແລ້ວກະເຊື່ອມຕໍ່ຖານຂໍ້ມູນ. ຊິເປັນຈັ່ງໃດ ເຮົາມາເລີ່ມກັນເລີຍ. ກ່ອນອື່ນເບິດກໍເປີດ XAMPP ມາ start Apache ກັບ MySQL ແລ້ວກໍເຂົ້າທີ່ admin ໜ້າຕາກໍຊິເປັນປະມານນີ້. ເຮົາມາເລີ່ມສ້າງຖານຂໍ້ມູນກັນເລີຍ. ກົດເຂົ້າ new ແລ້ວກໍໃສ່ຊື່ database ຂອງເຮົາ ຂ້ອຍຊິໃສ່ຊື່ວ່າ Marvel ໃສ່ຕາມໃຈຂອງເຮົາເລີຍເດີ ຊິໃສ່ຈັ່ງໃດກໍໄດ້. ແລ້ວກໍເລືອກເປັນ UTF-8 MVC General ກົດ create ເລີຍ. ຕາລາງທີແລກ ຂ້ອຍຊິສ້າງເປັນ ຂ້ອຍຊິໃສ່ຊື່ວ່າ student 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 ມີທັງໝົດປະມານເກົ້າ ປະມານ 10 ກົດສ້າງເລີຍ. ທີໜຶ່ງນີ້ຂ້ອຍຊິໃສ່ເປັນ st underscore id ເກັບເປັນ int st underscore name ເປັນວາຊາ ເອົາປະມານ 50 ໂຕພໍລະ ມັນຈຳກັດທີ່ 255 ໂຕ. ແມ່ນ st underscore last name ໂຕນີ້ເປັນວາຊາ 50 ໂຕພໍລະ ໃສ່ຫຼາຍເປືອງ. st email ວາຊາ 50 st phone phone ເປັນວາຊາຄືກັນ 50 st underscore ໂຕນີ້ຂ້ອຍໃສ່ເປັນ major ສາຂາ major id int ນີ້ເປັນ section id ນີ້ຄືກັນ. ຕໍ່ໄປແມ່ນ photo st ໂອ້ ເຫຼືອ ບໍ່ເປັນຫຍັງ ເຫຼືອນະ. ອໍ ລືມ address ລືມທີ່ຢູ່ address ວາຊາ 50 st underscore photo ເປັນວາຊາ 50. ຈາກນັ້ນເຮົາມາຕັ້ງເປັນ primary key ເຮົາຕັ້ງ ແລ້ວກໍ primary key ເນາະ ຕັ້ງ ຕັ້ງ st id ພໍແລ້ວ st id ເປັນ primary key ກົດເປັນ auto ກົດ save st phone photo save ຮ້ອຍ ໜ້າຕາຊິປະມານນີ້. ຕາລາງທີສອງ ໃສ່ຊື່ major ໜຶ່ງ ນີ້ເນາະ ຫາ major id major ໜຶ່ງ ອກວ່າ session ID ອໍ ລືມລະບຸ ເຊບ. ຖານຂໍ້ມູນຂອງເຮົາກໍມີທັງໝົດສາມຕາລາງ. ຕາລາງໜຶ່ງແມ່ນ major ເຮົາກໍເກັບເປັນ major ID ກັບ major name. ຕາລາງທີສອງແມ່ນ session ພາກຮຽນ session ID ກັບ session name. ຕາລາງນັກຮຽນເຮົາກໍຈະເກັບເປັນ ID ນັກສຶກສາ, ຊື່, ນາມສະກຸນ, ອີເມວ, ເບີໂທລະສັບ ແລ້ວກະສາຂາ ແລ້ວກະພາກຮຽນ ແລ້ວກະທີ່ຢູ່ ແລ້ວກະຮູບ. ເມື່ອເຮົາສ້າງຖານຂໍ້ມູນເສັດແລ້ວ ເຮົາກໍມາເປີດ Visual Studio ຂອງເຮົາຂຶ້ນມາ. Open Project. ເຮົາຊື່ວ່າ Marvel ໂຟນເດີຂຶ້ນມາ. ຈາກນັ້ນເຮົາກໍມາສ້າງໄຟລ໌ອີກໄຟລ໌ໜຶ່ງ ເປັນໄຟລ໌ໃສ່ຊື່ວ່າ db.php ເອົາໄວ້ connect database. ເມື່ອເຮົາສ້າງໄຟລ໌ຂຶ້ນມາແລ້ວ ເຮົາກໍມາກ່ອນ ເຮົາກໍເປີດຂອບເຂດ PHP ຂຶ້ນມາເລີຍ. ຈາກນັ້ນ copy ມາເລີ່ມຂຽນຄຳສັ່ງ connect database ກັນເລີຍ. ກ່ອນອື່ນເບິດ ເຮົາກໍປະກາດຕົວປ່ຽນຊື່ວ່າ con ຂຶ້ນມາ ເທົ່າກັນກັບ mysql connect ພິມໃຫຍ່ຊະ mysqli underscore connect ເປີດວົງເລັບ. ຈາກນັ້ນກໍໃສ່ຊື່ເຄື່ອງຂອງເຮົາ localhost localhost ແລ້ວກໍຕາມດ້ວຍຈຸດ ເປີດວົງຢືມ root ເຄື່ອງ ເຂົ້າຫາເຄື່ອງໂດຍຕົງເລີຍຕົວນີ້. ຕົວນີ້ປ່ອຍເປົ່າວ່າງໄວ້ຕົວນີ້ ລົງແຖວ. ຄຳສັ່ງຄື mysql mysqli select ຄືເລືອກເອົາຖານຂໍ້ມູນທີ່ເຮົາສ້າງເມື່ອກີ້ນີ້ ຄຳສັ່ງ select underscore db ວົງເລັບ ປ່ຽນ con ຈຸດ ແລ້ວກໍຕາມດ້ວຍຊື່ຖານຂໍ້ມູນຂອງເຮົາ ໃສ່ຊື່ວ່າ Marvel. ດຽວເບິ່ງກ່ອນເດີ ໃສ່ຕົວພິມໃຫຍ່ ພິມນ້ອຍ ພິມນ້ອຍ Marvel. ເຊບ. ເມື່ອເຮົາຂຽນແລ້ວແລ້ວ ຈາກນັ້ນເຮົາກໍມາເອີ້ນໃຊ້ ut header ລົງແຖວມາ ເປີດຂອບເຂດ PHP ຂຶ້ນມາ. ຈາກນັ້ນເອີ້ນໃຊ້ຄຳສັ່ງ require ເອີ້ນຊື່ໄຟລ໌ທີ່ເຮົາຕ້ອງການດຶງມາຄືໄຟລ໌ db.php ຂອບເຂດ PHP ເຊບ. ເຊບແລ້ວແລ້ວ ເຮົາກໍມາລອງຣັນເບິ່ງເລີຍ ວ່າເຮົາ connect ສຳເລັດຫຼືບໍ່. ເປີດມາ ເຮົາກໍຂຽນໃສ່ເລີຍ localhost localhost slash Marvel ຊື່ໄຟລ໌ຂອງເຮົາ Marvel slash ເຮົາຊິຣັນໄຟລ໌ index ມາແລ້ວ ໃນທີ່ສຸດແລ້ວກໍ connect ສຳເລັດແລ້ວ. EP ນີ້ກໍຊິເປັນປະມານນີ້. ຂໍກ່າວຄຳວ່າສະບາຍດີ ເຈີກັນ EP ໜ້າ. ຂໍຂອບໃຈ.